You'll see the light, see the light. You're not alone, so keep fighting the good fight. See the light, see the light. You're not alone, so keep fighting the good fight. ກໍຊິມີການຢຸດເປັນບາງຄັ້ງຄາວ ຖ້າເຫັນວ່າມັນບໍ່ສະດຸດຕາ ເຮົາກໍຊິຢຸດພັກຄລິບໄວ້ເປັນທ່ອນເປັນທ່ອນ ຂຶ້ນແລ້ວກໍລົງ ລົງແລ້ວກໍຂຶ້ນ. ນີ້ຄືຊີວິດຂອງຄົນເມືອງໃຫຍ່ໃນປັກກິ່ງ. ມ່ວນຫຼົງຄືໝູ່ພວກ. ນີ້ຮອດສະຖານີຊີຊຸນ ຊີຊຸນລູ ຊີຊຸນ ແມ່ນລະ ຮອດລະ. ອອກບາດນີ້ ເຂົ້າແລ້ວອອກ ເຂົ້າແລ້ວກໍອອກ. ແຕ່ລະສະຖານີກໍຄວາມແຕກຕ່າງຢູ່ທີ່ສີເນາະ. ອັນນີ້ຂາວດຳ. ຂຶ້ນເມືອງບາດນີ້ ແມ່ນບໍ່? ບໍ່ແມ່ນນະ ຍັງລົງອີກຢູ່. ຄິດວ່າຂຶ້ນເມືອງ ຍັງລົງອີກຢູ່. ລົງມາຫໍລຸ່ມ ໄປໃສຕໍ່ບັດນີ້ ໄດ້ ຕົວນີ້ສະໄຕຈີນ ການຕົກແຕ່ງ. 请站稳并紧握扶手，不要倚靠电扶梯。 Please stand firm and hold the handrail. Do not lean against the side of the escalator. 请站稳并紧握扶手，不要倚靠电扶梯。 Please stand firm and hold the handrail. Do not lean against the side of the escalator. ມັນກໍມີສັນຍະລັກຂອງແຕ່ລະສະຖານີ ໂດຍສະເພາະເລື່ອງສີ ຫຼືວ່າສິລະປະ ແລະ ຮູບແບບຂອງການຕົກແຕ່ງ ຄືບ້ານແບບບ້ານເຮົານະ ຕົວແທນເຮົາ. ໄປໃສຕໍ່? ຄັນສາຍດຽວກັນນີ້ຖືວ່າບໍ່ໄດ້ຈ່າຍເງິນເນາະ. ປ່ຽນສາຍໄດ້ຈ່າຍເງິນຫຼາຍສິບ. ເບອານ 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 ບໍ່ຮູ້ການອ່ານແບບຈີນ ຂຽນເປັນແບບອັງກິດ. ມີຫຼາຍທາງ ຫຼາຍປ່ອງ. ສະຖານີນີ້ສັງເກດແມ່ນສີເທົາ ລາຍຫີນອ່ອນ. ສະຖານີນີ້ບໍ່ມີອັນສິ່ງທີ່ໃບ້ປານໃດ ຄົນຂຶ້ນໜ້ອຍໄປເນາະ. ເຮົາຢູ່ປາຍທາງມັນມີເດ້ນີ້ ມັນຄືບໍ່ຄ່ອຍມີຄົນຢູ່ນີ້ ຢູ່ເທິງເມື່ອກີ້ນີ້ບໍ່ຄ່ອຍຫຼາຍ. ສະຖານີໃໝ່ ສະຖານີໃໝ່ ສົມພໍມັນ ຫີນມັນຍັງໃສໆຢູ່. ຂຶ້ນນະ ດຽວອອກນອກເມືອງ. ເອົາ ເລີ່ມຊິໜາວແລ້ວບັດນີ້ ບັກອ່າງເລີ່ມຊິໜາວແລ້ວບັດນີ້. Please stand firm and hold the handrail. Do not lean against the side of the escalator. ໜາວກໍໃຫ້ໜາວເນາະ ການເດີນທາງຄັ້ງນີ້ກໍຖືວ່າໜາວໄດ້ກໍດີ ມັນຈະຄ່ອຍບໍ່ເຫື່ອອອກ. ຢູ່ໃນສາຍດຽວກັນ ຮູບແບບຕົກແຕ່ງຄ້າຍຄືກັນ. To Haidian Huangzhuang Huangzhuang. ອອກນອກເມືອງ. ເອົາ ເອົາ ປ່ອງອອກ. ຕອນເຂົ້າບັດຈະຕ້ອງວາງໜ້າຕັກ ເວລາຕອນອອກບັດຕ້ອງສຽບ ຊັ້ນເດ້. ເອົາຕູ້ສີ່ກັບຕູ້ສາມມາ ເລີ່ມຮູ້ວິທີທາງເດີນທາງແລ້ວນີ້. ປ່ຽນຈາກຮູບແບບຣັດເຊຍໜ້ອຍໜຶ່ງ ຜິດດ່ຽງກັນໜ້ອຍດຽວ. ໂອ້ ຍາວອາລາດ ອອກນອກເມືອງນີ້ ປະມານ 50 ແມັດ. Please stand firm and hold the handrail. Do not lean against the side of the escalator. ເອົາ ໂປໂລບາດນີ້. ຫຼັງຈາກເຂົ້າຮູຈິໄນໂມແລ້ວ ຖືວ່າອອກຮູຈິໄນໂມ. ໂອ້ ຂຶ້ນມາແລ້ວຍັງມີອີກຊັ້ນໜຶ່ງອີກ. ຄິດວ່າໜ້າຈະປະມານຈັກຊັ້ນນີ້ ເລິກລົງໄປນີ້ ເລິກລົງນີ້ບໍ່ຫຼຸດແລ້ວນີ້ 40-50 ແມັດ ຄວາມເລິກໃຕ້ດິນ. ເອົາ ໂປໂລບາດນີ້. ຫຼັງຈາກເຂົ້າຮູຈິໄນໂມແລ້ວ ຖືວ່າອອກຮູຈິໄນໂມ. ໂອ້ ຂຶ້ນມາແລ້ວຍັງມີອີກຊັ້ນໜຶ່ງອີກ. ຄິດວ່າໜ້າຈະປະມານຈັກຊັ້ນນີ້ ເລິກລົງໄປນີ້ ເລິກລົງນີ້ບໍ່ຫຼຸດແລ້ວນີ້ 40-50 ແມັດ ຄວາມເລິກໃຕ້ດິນ. ບາງສະຖານີລູກຊາຍວ່າກໍຂຽນ subway ເນາະ ບາງສະຖານີກໍຂຽນວ່າ metro ເນາະ ແລ້ວແຕ່ວ່າຊັ້ນ. ເອີ້ນແບບພາສາເກົ່າຄົງຈະເປັນ metro ແຕ່ວ່າເອີ້ນແບບໃໝ່ກໍຄົງຈະເປັນ subway. ເອົາ ໂປໂລຮູ ຮອດເປົ້າໝາຍບັດນີ້ນະ ຖືວ່າອອກຮູແລ້ວ. ໄປບັດນີ້. ພໍເລາະຮູອອກມາກໍເຈີລົດຖີບແລ້ວ ສ່ຳຊິຍ່າງ. ຂ້າງທາງກໍມີອາຫານຂາຍ ຂອງຢູ່ຂອງກິນ ສ່ຳຊິມັກ. ນີ້ກໍຄືຮ້ານຄ້າ ກ້ອງກໍຢາກສັ່ນນິດໜຶ່ງເດີພີ່ນ້ອງ ເພາະວ່າໜາວ ມືເປັນໜາວໆ ໜ້ອຍໜຶ່ງ. ກໍໃຫ້ເຫັນບັນຍາກາດກັນ ຢູ່ແຕ່ລະຈຸດແຕ່ລະບ່ອນຂອງເມືອງປັກກິ່ງ ຫຼືວ່າຢູ່ເຂດອັນໄຮດຽນ ກໍຊິເປັນລັກສະນະ ຄືເຫັນອາຄານອັນນີ້ ຄືເຫັນເຮືອນຍຸກໂຊວຽດເກົ່າເນາະ. ຄົນອະດີດສະຫະພາບໂຊວຽດນີ້ຢາກຍ້ອນໄປສົມທຽບໃສ່ກັບຍຸກນັ້ນຕະຫຼອດເວລາ. ກະບ້ານເຮືອນກະເປັນແບບນີ້ເນາະ ສະຖານທີ່ລາຊະການ ລັດຖະການເນາະ ຫຼືວ່າໂຮງຮ່ຳໂຮງຮຽນ ຫຼືວ່າຫ້ອງລາຫ້ອງການ ເປັນເຮືອນ. ສັງເກດເບິ່ງລົດທີ່ໃຊ້ບໍລິການສົ່ງເນາະ ທຸກບ່ອນທຸກທີ່ເປັນແນວນີ້ໝົດ. ສັງເກດເຫັນເຮືອນນີ້ດອກເນາະ ຈະຄ້າຍຄືກັນໝົດເນາະ. ໂອ້ ນີ້ເຮືອນແດງດິນຈີ່ ເຮືອນແດງດິນຈີ່. ຖະໜົນສອງຟາກ ຟາກສອງຖະໜົນ. ກໍຢູ່ທີ່ປະມານ 2 ເຄິ່ງອົງສາ ຫາ 3 ໂຕນີ້ ມັນປັບຂຶ້ນປັບລົງຢູ່ 2 ຫຼືວ່າ 3 ອົງສາ. Special Studio ເນາະ ເບິ່ງນະ ສະລຸມ ຢູ່ໃສ? ອັນນີ້ ມັດທະຍົມ ອັນນີ້ເປັນໂຮງຮຽນມັດທະຍົມບໍ່ນີ້? ຂອງເຮືອນໝິນນີ້ແຫຼະ. ເອີ ເຮືອນໝິນ ແມ່ນຕິບໍ່? ວ່າ ເພາະວ່າມັນໃຫຍ່ລະເນາະ ຢູ່ໃນເຄືອຂອງ ມັນຈະໃຫຍ່. ຖືວ່າເຮົາເຂົ້າມາຢູ່ບໍລິເວນຂອງໂຮງຮຽນແລ້ວເນາະ ບໍລິເວນຢູ່ທາງໜ້ານີ້ ເບື້ອງຂວາ. ໂອ້ ຢູ່ເບື້ອງນີ້ໝົດບໍ່ນີ້ ເບື້ອງຂວາ. ເອີ ບໍ່ແມ່ນອັນນີ້ຕິບໍ່ໂຮງຮຽນ? ແມ່ນຫວາ? ນີ້ ມັນໃຫຍ່ຫຼາຍ ລູກຊາຍກໍງົງເລີຍ ບໍ່ຈື່ເຮືອນສີແດງນີ້ເປັນເຮືອນໃຜວະ ເປັນອາຄານຂອງເຂົາ. ກະລູກຊາຍມາຢູ່ນີ້ໄດ້ເດືອນ 9 8 ເດືອນ 9 ມານະ ກໍໃຊ້ເວລາຢູ່ 4 ເດືອນ 4 ເດືອນ. ຄັນໃຫ້ ຄັນຮຽນມານີ້ນີ້ ໂອ້ ຢ່າແມ່ນເລາະບໍ່ຖີບພະວໍນີ້ ແຕ່ລະມື້ເລາະສາຍໃດຕໍ່ສາຍໃດ. ຄືວ່າລະ ເຂົາມາຮຽນໜັງສື ການເລາະກໍຊິບໍ່ປານໃດ. ຄວາມເປັນລະບຽບຮຽບຮ້ອຍ. ຄົນຈີນຢູ່ໃນເມືອງນີ້ກໍເປັນລະບຽບຮຽບຮ້ອຍດີ. ໂອ້ ລົດສ່ວນຕົວນີ້ຈະຕ້ອງໃສ່ກຸນແຈລັອກໄວ້ຊັ້ນນະ ເນາະ ລົດສ່ວນຕົວ. ເຂົ້າໃຈວ່າລົດປ້າຍສີຟ້ານີ້ຄົງຈະເປັນປ້າຍສ່ວນຕົວ ເພາະສັງເກດປ້າຍສີຟ້ານີ້ຈະມີຫຼາຍ ແຕ່ອັນນີ້ຄົງຈະເປັນເຈົ້າຂອງທຸລະກິດ ຮ້ານອາຫານ ປ້າຍແທັກຊີ. ກະຢູ່ແຕ່ລະມຸມຂອງໝູ່ບ້ານ ກະຈະມີສວນສາທາລະນະນ້ອຍໆ ວ່າບໍ່ນ້ອຍກະໃຫຍ່ເຕີບ ສຳລັບເດັກນ້ອຍໃຫ້ຫຼິ້ນ ອັນນີ້ສຳຄັນ. ໂອ້ ກອງອົກຍອກຢູ່ນີ້ ສີຂຽວສະທ້ອນ. ນີ້ເຮົາເຂົ້າມາສະຖານທີ່ຂອງເຂດບໍລິເວນ Renmin University ມີບ່ອນນັ່ງຫຼິ້ນ ມີບ່ອນພັກ. ໂອ້ ບໍ່ມີໂອກາດໄດ້ຫິມະ ຄິດວ່າມາຊິມາລອງສົມທຽບຫິມະ ເມືອງປັກກິ່ງກັບຣັດເຊຍ ເຫັນແຕ່ນ້ຳກ້ອນແຂງໝົດລະ ຕົກລົງມານີ້ແຂງໝົດລະ. ນີ້ຄຸມໄວ້ນີ້ສົງໄສເພື່ອບໍ່ໃຫ້ຕົ້ນໄມ້ຕົກ ຈະແມ່ນ ເອົາ ໄດ້ເວລາເພິ່ນຊິຖ່າຍຮູບລະ ແມ່ນບໍ່ນີ້? ບໍ່ມີໂອກາດໄດ້ເຫັນຫິມະຊ້ຳ ວ່າຊິມາລອງຊີມເບິ່ງວ່າມັນຊິແຊບຄືກັບຫິມະຢູ່ຣັດເຊຍບໍ່ ບໍ່ໄດ້ຊີມຊ້ຳ. ເອີ ມັນຍັງເຫຼືອແຕ່ໜ້ອຍດຽວ ຍັງເຫຼືອແຕ່ພໍໃຫ້ເຫັນລາງໆ ເນາະ ມັນກຳລັງຊິແຂງ. ໂອ້ ບໍ່ເປັນຊິແຂງເດ້ ມັນແຂງລະ ແຕ່ວ່າກໍພໍໃຫ້ສຸກຫຼິ້ນຢູ່ເນາະ. ຖືວ່າຄົບຮອບ 10 ປີວ່າຊັ້ນ. Renmin University of China ເດ້ ຮອດແລ້ວ ອາຄານນີ້. ກະເປັນອາຄານຕາບດິນຈີ່ເນາະ ເດີນ. ໂອ້ ກວ້າງຂວາງ ໃຫຍ່ໂຕມະໂຫລານ. ເຮົາຊິຂ້າມເຂົ້າໄປ ກະເປັນອາຄານທີ່ເກົ່າ ກະຈື່ບໍ່ໄດ້ວ່າສ້າງປີໃດເນາະ ໄດ້ອ່ານຢູ່ ແຕ່ວ່າລືມລະ. ໂອ້ ມີທາງລົດຖີບອີກ. ນີ້ກະຮ້ານອາຫານກ້ອງຕະລ່າງຊັ້ນໜຶ່ງ. ໂອ້ຍ ບໍ່ໜາວເວີຍ. ເອົາ ແລ່ນຂ້າມທາງ 16 15. ຈາກລົດຖີບນີ້ບໍ່ມີໄຟແດງ. ນີ້ເຂົາຍັງມີເລນໃຫ້. ຈົ່ງເລນສີແດງນີ້ໄວ້ຖີບລົດເດ້ ບັກເຫັນມັນກໍຍັງຖີບເນາະ. ເຮັດໄດ້ເດີ ບ້ານເຮົາເດີ ເຮັດເປັນເລນສີແດງນີ້ໄວ້ນີ້ ເອົາໄວ້ລົດຖີບ ແລ້ວກໍລົດຈັກໄຟຟ້າ ແລ້ວກໍລັອກເລນໄວ້ເນາະ ເສັ້ນຂາວນີ້ໄວ້ ໄວ້ໃຊ້ປະໂຫຍດເນາະ. ນີ້ ເບິ່ງທາງນັ້ນແຫຼະ ທາງນີ້ແຫຼະ. ເນື່ອງຈາກມັນ ສະຖານທີ່ມັນກວ້າງໃຫຍ່ຂອງມະຫາໄລ ລູກຊາຍວ່າໃຊ້ເວລາເລາະ ເວລາໃຈນີ້ກໍຊິເປັນເດືອນພຸ້ນ ໄປແຕ່ລະຕຶກ ໄປແຕ່ລະຊອກລະມຸມ ເພາະວ່າເຂົາມັນຄົນຫຼາຍ ຄົນເມືອງໃຫຍ່. ອັນນີ້ກໍຄົງຈະແມ່ນບ່ອນອະນຸບານເນາະ ໂຮງຮຽນອະນຸບານຊ່ອມນະ. ແມ່ນແທ້ ມີຂອງຫຼິ້ນເດັກນ້ອຍ. ເຮົາຍ່າງກັນໄປເລື້ອຍໆ ເຫັນບໍ່ ລົດນີ້. ເອົ້າ ມັນຄືບໍ່ມີເລນ ໄອເດຍ ມີເດຍ ມັນຄືບໍ່ມີເລນ ເລນຂຶ້ນເລນລົງ ມັນຄືຂີ່ປິ່ນໄປປິ່ນມາກໍໄດ້. ໂອ້ ເລນລົດນີ້ແປວ່າສາມາດໄປໄດ້ສອງທາງເນາະ ໄປກໍໄດ້ ກັບກໍໄດ້. ໂອ້ ເຫັນບໍ່ ໄປໄດ້ສອງທາງເນາະ ໄປກໍໄດ້ ກັບກໍໄດ້. ໂອ້ ຄັກເລີຍ ນີ້ເຫັນບໍ່ ນີ້ ຈື່ແລ້ວບັດນີ້ລູກຊາຍວ່າມັດທະຍົມຢູ່ພີ້ ເອີ ເຮືອນບິນ ຢູ່ຄົນລະຟາກທາງ. ອັນນີ້ກໍຮ້ານຂາຍຂອງ ຂອງກິນຫຼິ້ນ ປະເພດຖົ່ວ ປະເພດເສັ້ນ ເຕັມຢູ່ໃນນີ້ ຂອງຫວານ. ນີ້ ສອງອັນ 5,000 ສອງອັນ 5,000 ນະ. ນີ້ຂອງກິນນີ້ ຢາກກິນຫຍັງກໍຊື້ເອົາ ຊື້ເອົາ ສະແກນແລ້ວກໍຈ່າຍ ແລ້ວກໍໄດ້ກິນ. ເອີ ຄ້າຍຄືກັນ ຢາກກິນເນາະ. ມີຈືນກຸ້ງ ມີຈືນຂະໜົມ ຈືນຜັກ ກໍຄົງຈະຄ້າຍຄືກັບອັນນ່າ ຂອງກິນຈີນຂາຍຢູ່ບ້ານເຮົາ. ສະໝັກເນາະ ຄັນມັກກໍຊື້ ບໍ່ມັກໄປຕໍ່. ນີ້ປະເພດຂະໜົມ ເອົາມາເບິ່ງຂະໜົມ. ໂອ້ ໝາກໄມ້ກະກວນ ປະເພດຂະໜົມທີ່ເປັນທາດແປ້ງ. 9.9 ຢວນ 12.8 ຢວນ. ເອົາ ພໍໄດ້ຫອມປາກຫອມຄໍ. ນີ້ 5 ຢວນ. ໂອ້ ນີ້ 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 ເອົາ ຂອງເດັກນ້ອຍກິນຕິນີ້. ໂອ້ ຢູ່ເບິ່ງພີ້ ອັນນີ້ແກ້ມເບຍ ເຫັນບໍ່ນີ້ ຊີສ ແກ້ມເບຍ ແມ່ນບໍ່ ຫຼືວ່າເປັນອັນນັ້ນ ບໍ່ແມ່ນຊີສ ແມ່ນເຕົ້າຫູ້ ເຕົ້າຫູ້. ນີ້ກໍຂະໜົມ ສ່ວນເບື້ອງນີ້ເປັນອາຫານການກິນເນາະ. ເຮົາເຫັນຢູ່ບ້ານເຮົາເຂດຈີນຢູ່ກໍຄ້າຍຄືກັນ ເປັນທາງນີ້ເນາະ ແລ້ວກໍມີຊິງດາວ ມີແປ້ງ ລັອກນີ້ຂາຍຫຼາຍຢ່າງ ອ່ານບໍ່ອອກເນາະ ພາສາອັງກິດຄົງຈະມີຄຳວ່າ ນີຫາວ ຢູ່. ຄັນຜູ້ໃດມາເຂດເຣິນມິນຢູນິເວີຊິຕີ ກໍຈະໄດ້ກິນອາຫານນີ້ແນ່ນອນ ໃຜກໍຄົງຈະຮູ້. ອັນນີ້ຖືວ່າແກ້ເຫງົາເນາະ ຫິວໆມາແທ້ໆ ກໍແມ່ນຢູ່ນີ້ແຫຼະ ຄົບຊຸດເລີຍເນາະ. ນີ້ ຖືວ່າມາຮ້ານນີ້ໄດ້ນີ້ ນີ້ຊື່ຮ້ານເພິ່ນ ຢູ່ມຸມທາງດ້ານຕາເວັນອອກ. ບໍ່ສັງເກດເບິ່ງຕາເວັນເຮົາຍັງຢູ່ນີ້ເນາະ. ບໍ່ຮູ້ຖະໜົນຫຍັງຢູ່ນີ້ນະ ຢູ່ກົງກັນຂ້າມກັບໂຮງຮຽນມັດທະຍົມນະ ທີ່ຂຶ້ນກັບເຣິນມິນຢູນິເວີຊິຕີ. ມາໄປກັນຕໍ່. ນີ້ ກ້ຽວ ປະເພດກ້ຽວເນາະ ຖືວ່າຊື້ໄປກິນໄດ້ເນາະ ປະເພດກ້ຽວ ຮ້ານກ້ຽວ ຮ້ານເສັ້ນເນາະ. ໂອ້ ເສັ້ນນີ້ ນີ້ ປະເພດເສັ້ນ ເຂດນີ້ເຂດບໍລິເວນ ຕົວຈີນອ່ານເອົາເລີຍ. ຄົງຈະມີຄຳວ່າ ນີຫາວ ຄຳອື່ນກໍບໍ່ຢາກຈື່ນະ ຈື່ແຕ່ວ່າ ນີຫາວ. ໂອ້ ນອກຈາກກ້ຽວ ກີ້ນີ້ເປັນຂອງຫວານແລ້ວ ປະເພດເສັ້ນຢູ່ນີ້ຈະເພດເປັດເຄື່ອງໃນ ອັນນີ້ເປັດເຄື່ອງໃນ ແລ້ວກໍໝູ. ແລະ ອັນນີ້ກໍປະເພດຂອງຫວານ ຂອງກິນຫຼິ້ນ ຂອງຝາກຂອງຕ້ອນເນາະ ປະເພດຖົ່ວຢູ່ໃນນີ້ໄດ້. ຖົ່ວທຸກອັນ ປະເພດຖົ່ວ. ນີ້ ປະເພດມັນ ຊິແມ່ນມັນອັນນັ້ນເນາະ ນີ້ ເຂົາເອີ້ນວ່າເສື່ອມ ປະເພດເສື່ອມ ຄົບຊຸດຢູ່ໃນນີ້. ມັນຈະກິນຖົ່ວນີ້ມານີ້ເນາະ ກິນຂອງຫວານເນາະ ມີທຸກຢ່າງ. ເຫັນບໍ່ ຮູບແບບການຂາຍຂອງເມືອງຈີນເຂົາ ຖົ່ວ ອັນນັ້ນໝາກອັນນັ້ນຕອນນີ້ເດ້ ອັນອິນທະຜາລຳເນາະ ອິນທະຜາລຳຫວານເນາະ. ມີແຕ່ປະເພດຖົ່ວ ມີແຕ່ຄັນຊື້ໄປກິນຫຼິ້ນ ຊື້ແບບຖົ່ວທີ່ມັນແປກໆນະ. ນີ້ຖົ່ວແບບແປກໆ. ໂອ້ໂຫ ອັນນີ້ອັນອະງຸ່ນລາແຊັງເນາະ ລາແຊັງແຫ້ງ. ເຕັມ ຢາກກິນຫຍັງເນາະ. ມັນກໍປະເພດຖົ່ວ ໝາກໄມ້ ປະເພດຖົ່ວ ປະເພດໝາກໄມ້. ໂອ້ ສຸດຍອດ ອັນນີ້ຂອງຕ້ອນຢູ່ນີ້ໝົດ ຂອງກິນຢູ່ນີ້ໝົດ. ອັນນີ້ກໍຄືໜຶ່ງໃນອາຫານທີ່ລືຊື່ຂອງຈີນເນາະ ໜຶ່ງໃນເຈັດ ທີ່ວ່າມາເມືອງຈີນຕ້ອງໄດ້ກິນ ເຂົາວ່ານະ. ມັນລະຄືກັບຂອງກິນເດັກນ້ອຍ ເຂົາຈະເອົາໄປເສື່ອມເນາະ ທຸກຢ່າງຈະເສື່ອມເນາະ. ສົງໄສຢູ່ໝໍ້ນີ້ມັນເສື່ອມ ກຳລັງເສື່ອມເນາະ. ຈະຜະລິດຢູ່ນີ້ເລີຍເນາະ ມີເຄື່ອງຈັກຜະລິດ ເຫັນບໍ່ ເຂົາກຳລັງຕັດແກ່ນໝາກອັນຕາເວັນ ແກ່ນຕາເວັນ. ສະແກນຈ່າຍ ສະແກນຈ່າຍ ນີ້ຄົບເລີຍ. ນີ້ກຳລັງເປັນໝາກອັນນີ້ ທີ່ບ້ານເຮົາ ສ່ວນຫຼາຍເຫັນຄົນໄທເວລາຕະຫຼາດນັດອອກມາຂາຍກັນເນາະ. ເອົາເບິ່ງຮ້ານເພິ່ນກ່ອນ ໂຄສະນາໃຫ້ຮ້ານຕູ້ນີ້ກ່ອນ. ຮູບເດັກນ້ອຍຫົວແດງ ຮູບຕູ້ນີ້ ກົງກັນຂ້າມກັບມະຫາໄລເຣນມິນ ຢູ່ທາງລອຍຟ້າ ກໍຖືວ່າແມ່ນເລີຍນະ ບ່ອນກິນ ສ່ຳຊິກິນ. ການເລາະເຮົານີ້ ມື້ນີ້ກໍຄົງຈະໄປແບບເລື້ອຍໆ ໄປແບບບໍ່ຢຸດ ກໍບາງທີກໍຊິມີຢຸດແດ່ ມີຖ່າຍໃຫ້ເຫັນແດ່ເນາະ. ກໍບັນຍາກາດຂອງບ້ານເມືອງເຂົາເຈົ້າ ແຄມທາງ ຢູ່ບໍລິເວນກາງເມືອງເນາະ. ອັນນີ້ກໍເປັນ ເຂົາເອີ້ນຫຍັງ ກິໂອສເນາະ ຫຼືວ່າຮ້ານຄ້ານ້ອຍໆ ເປັນໜັງສືກຸ່ມອ່ານຕ່າງໆ ປະຕິທິນ ສ່ຳຊິຊື້. ໂອ້ China Post ຢູ່ນີ້ Self Service Banking ສ່ຳຊິຢູ່ ສ່ຳຊິກິນ ເມືອງຈີນ. ຜູ້ໃດມັກອ່ານກໍຢູ່ນີ້ໝົດ. ສ່ວນໂຕຖັດໄປກໍຈະເປັນອາຄານ ບໍ່ແນ່ໃຈເປັນອາຄານນີ້. ໂອ້ ເປັນ ທາງລຸ່ມນີ້ຈະເປັນຮ້ານຄ້າຮ້ານຂາຍນະ ຈະເປັນທຸລະກິດເມືອງຈີນ. ທາງເທິງກໍເປັນອາຄານທີ່ພັກ. ຊີວິດຂອງຄົນຈີນ ບໍ່ວ່າຈະຢູ່ເມືອງໃດເນາະ ກໍຈະມີຜູ້ທີ່ລຳບາກ ມີຜູ້ທີ່ ເອີ້ນວ່າຈັ່ງໃດ ຊີວິດບໍ່ສວຍງາມປານໃດເນາະ ຫຼືວ່າອາດຈະເດີນທາງມາຈາກຕ່າງແຂວງ ຕ່າງເມືອງ ເຂົ້າມາຢູ່ເມືອງໃຫຍ່. ນີ້ກໍສ່ວນໜຶ່ງເນາະຂອງຊີວິດ ແຕ່ຜູ້ມີກໍມີຈົນລົ້ນມື ແຕ່ຄິດວ່າຄົນຈີນນີ້ຄືຊິບໍ່ຂີ້ຄ້ານເນາະ ແລະກໍບໍ່ຂໍທານເນາະ ຄິດວ່າບໍ່ມີເວີຍ. ຍ່າງມານີ້ຫຼາຍບ່ອນບໍ່ເຫັນ ຖືວ່າດີຫຼາຍເນາະ ການພັດທະນາ ການໃຊ້ຊີວິດຂອງຄົນຈີນຢູ່ໃນເມືອງໃຫຍ່ ຖືວ່າບໍ່ມີຜູ້ລຳບາກ ເອົາແທ້ເອົາວ່າ ຫຼືວ່າອາດຈະມີເນາະ ໃນເຈັດແປດມື້ເຮົານີ້ກໍຄົງຈະເຫັນຊອກມຸມເລິກໆ ຫຼືບໆ ເນາະ ຄົງຈະເຫັນ. ດຽວເຮົາ ຖ້າເຫັນຢູ່ບ່ອນໃດກໍສະດຸດຊິຈັບໃຫ້ເບິ່ງ ແຕ່ວ່າເຮົາເຫັນແບບນີ້ຖືວ່າແບບປົກກະຕິທົ່ວໄປ. ເອົາ ບ້ານເຮົາກໍອີກບໍ່ດົນດອກ ດຽວລຸງມັນຊິພາເຮັດ. ວັນໜຶ່ງເຮົາມາທາງນັ້ນເນາະ ວັນນີ້ເຮົາກັບມາທາງນີ້ ຂ້າມເລນມາ ຂ້າມທາງມາເບື້ອງນີ້ ເພື່ອຈະໄປສູ່ອາຄານສີແດງ Renmin University ອີກ 76 ວິ. ເອົາ ກໍຊຳຊາ ກ່ອນທີ່ຈະໄດ້ຂ້າມທາງ ເຮົາກໍໄປກັນໄປກ່ອນ. ບໍ່ໜີກັນດອກເນາະ ຣັດເຊຍກັບເມືອງໃຫຍ່ໆຂອງຈີນກໍຄົງຈະຄ້າຍໆຄືກັນ. ແຕ່ເຮົາເຫັນຫຼາຍຄົນລົງຄລິບ ຫຼາຍເມືອງເນາະ ກໍຈະຄ້າຍໆຄືກັນ ກໍກາຍເປັນເມືອງໝົດແລ້ວນະ ຍົກເວັ້ນຊົນນະບົດເນາະ. ກໍຖືວ່າໄດ້ມາເຫັນວິຖີຊີວິດຂອງຊຸມຊົນຄົນມັງກອນເນາະ ວ່າເປັນແບບໃດ. ຂໍ້ດີຂອງມາຫຼາຍກໍຈັ່ງຊີ້ລະ ເພາະວ່າທາງໃຫຍ່ ມັນກໍຈະເຮັດມາຫຼາຍໃສ່ ເຈົ້າກໍໃຫ້ກຽດເດ້. ໂອ້ ມີຄົນໄດ້ເຮັດຂະໜົມເຫ້ຍຢູ່ນີ້ຄັບ ແຕ່ວ່າເລນເຂົາເຈົ້ານີ້ເຮັດໄວ້ສະເພາະລົດຖີບກັບລົດໄຟຟ້າ. ອັນນີ້ Angel Restaurant ອາຄານໂຕນີ້ກໍຕິດແຜ່ນກະເບື້ອງ ຫຼືວ່າແຜ່ນດິນຂໍ ຄັກເວີຍ. ແລ້ວກໍຮົ້ວກໍຕິດເຊັ່ນກັນ ດິນຂໍ. ງ ຮອດແລ້ວ 1931 ສ້າງຕັ້ງ Renmin University of China. ໂອ້ ສຳນຽງນີ້ບໍ່ຢາກຄືຕົ້ນສະບັບປານໃດ. ກໍເຮົາມາຮອດ ອັນນີ້ເປັນຕຶກຫຍັງ? ໂຮງຮຽນຫວາ? ເປັນຫ້ອງຮຽນເນາະ. ນີ້ເປັນອາຄານຫ້ອງຮຽນ. ເບິ່ງເດີ ມັນຈັກຊັ້ນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໂພດໂທ້ 13 ຊັ້ນ. ເບິ່ງມະຫາໄລເຂົາ. ຄິດວ່າຄົງຈະໄດ້ຮັບອະນຸຍາດໃນການຖ່າຍເນາະ ເກັບໄວ້ໃຫ້ພີ່ນ້ອງປ້ອງປາຍບ້ານເຮົາເບິ່ງ. ນີ້ຄືມະຫາໄລເຂົາ. ໂອ້ ອາກາດໜາວເຢັນ ບໍ່ຄືຍ່າງຢູ່ຂ້າງໃນ ເຮົາຍ່າງຢູ່ຂ້າງນອກ. ນີ້ອາຄານ C ທາງເບື້ອງນັ້ນແມ່ນ B ເປັນຕຶກເປັນຕຶກໄປ. ໄດ້ມາຮອດແລ້ວກະຖ່າຍຮູບຖ່າຍຮອຍເປັນທີ່ລະນຶກ. ເອົາຫີນມາວາງຢອງກັນໄວ້ກະຖືວ່າສວຍງາມ. You'll see the light, see the